ຫາງານຕິດປ້າຍເບີເຈີຢູ່ ເພິ່ນກໍບໍ່ຮັບ. ບັດຊິຮູ້ ໄປຮູ້ຈັກນຳໝູ່ວ່າ ບໍ່ຮັບຍ້ອນຜົມຍາວ. ໂດຍ ເລີຍໄດ້ຕັດບໍ່ນີ້? ເລົ່າໄປກ່ອນ. ມັນເລົ່າ ໂດຍ ເປັນຊັອດ ໂດຍ ເປັນຊັອດໄປເລີຍນະ. ໂດຍ ໂດຍ ໂດຍ. ແລ້ວກໍທ່ຽວໄປໂຮງງານເຊົາກ້ວຍ ໄປຢູ່ ໄປກິນເຫຼົ້າປະຈຳນະ ຮອດແກ້ງກອກເລີຍ. ໂດຍ. ເພາະວ່າຕິດຕໍ່ໝໍໄວ້ເດ້ ຕິດຕໍ່ໝໍຢູ່ແກ້ງກອກໄວ້. ໂດຍ. ໝໍລາວເຮົາຫັ້ນນະ. ໂດຍ. ໝໍທາງນັ້ນຫັ້ນມັນເບິດຫວັງແລ້ວ ວ່າງ່າຍຊະ. ຄິດວ່າຂະໜາດຢູ່ກຸງເທບຍັງຮັກສາບໍ່ຫາຍແລ້ວນະ ໂດຍ ກໍເລີຍມາເພິ່ງທາງນີ້ລອງເບິ່ງ ກໍໄດ້ຜົນໄດ໋ພີ່ນ້ອງເອີຍ. ອັນນີ້ຜູ້ຂ້າບໍ່ໄດ້ ໝໍລາວນີ້ບໍ່? ໝໍອັນປະເທດ ອັນ ໝໍເປົ່າ ໝໍພົ່ນ ປັດຈຸບັນນີ້. ໂດຍ ໂດຍ. ກໍຄືເລົ່າໃຫ້ຟັງ ໃຊ້ບັດ 30 ບາດຄືໃຊ້ເງິນວ່າຊັ້ນ. ໂດຍ. ບາງລາຍການ ບາງລາຍການຢາ ບາງລາຍການມັນກໍຕ້ອງໃຊ້ເງິນສົດ ເຮົາກໍຕ້ອງຈົກໄປໃຊ້ ຢ່າງຄ່າລົດຄ່າເຮືອນີ້ ເຮົາກໍຕ້ອງຈົກໄປໃຊ້. ໂດຍ. ແບບນີ້ເນາະ ມັນເປັນແບບນີ້. ໂຕ ພີ່ນ້ອງເອີຍ. ອັນນີ້ຊີວິດຈິງ ອັນນີ້ຊີວິດການເດີນສາຍກຸງ ພີ່ນ້ອງເອີຍ ມາພົບມາພໍ້ກັບບ່າວນິວອີກແລ້ວພີ່ນ້ອງເອີຍ ຊ່ວງຄ່ຳໆແລງໆ ຊ່ວງພັກຜ່ອນຂົນດິນພີ່ນ້ອງເອີຍ. ບ່າວນິວກໍໄດ້ເອົາລົດເຂົ້າມາຢຽບ ຢຽບຂີ້ດິນມັນແຈບພີ່ນ້ອງເອີຍ ນີ້ແຫຼະ ຢຽບຂີ້ດິນທາງບ້ານອ້າຍອາດພີ່ນ້ອງເອີຍ ບໍ່ໄດ້ໄປໃສ ບ່າວນິວກໍໄດ້ຂົນດິນກັບອ້າຍອາດ. ເອົາລົດເຂົ້າມາຢຽບໃຫ້ດິນແໜ້ນພີ່ນ້ອງເອີຍ ຈັກໜ້ອຍຍາມຝົນຕົກແນວນີ້ມາແຫຼະ ບໍ່ມີບ່ອນແອວລົດ ຢຽບມັນແໜ້ນໄວ້ກ່ອນພີ່ນ້ອງເອີຍ. ໄປ ບ່າວນິວກະເກືອບລືມພີ່ນ້ອງເອີຍ ກະທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ໝົດທຸກຄູ່ທຸກຄົນເນາະ ທີ່ເຂົ້າມາຮັບຊົມຊ່ອງບ່າວນິວ ແລະມາເປັນ FC ຊ່ອງບ່າວນິວເນາະ. ໂດຍ ກໍຂອບໃຈຜູ້ໃຫຍ່ໃຈດີເດີ ໝົດທຸກຄູ່ທຸກຄົນທີ່ໄດ້ເຂົ້າມາຕິດຕາມຊ່ອງບ່າວນິວພີ່ນ້ອງເອີຍ. ໄປໆ ໄປນັ່ງໂອ້ລົມກັບທາງອ້າຍອາດກັບທາງພໍ່ເພິ່ນພີ່ນ້ອງເອີຍ. ໄປໆ ໄປຟັງນຳກັນ. ພີ່ນ້ອງເອີຍ ສຸເລເລື່ອງຫຍັງກັນເດ້ເນາະ. ອ້າຍອາດ ຫຍັບເຂົ້າມາພີ້ແດ່ພີ້. ສະບາຍດີເດີບ່າວນິວ ເດີ. ໂດຍ ສະບາຍດີ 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 ແຮບປີດີທຸກທ່ານ. ໂດຍ ມາ ອ້າຍອາດ ຫຍັບເຂົ້າມານັ່ງທາງນີ້ກໍໄດ້. ເນາະ ຖາມເລື່ອງບ່າວນິວກໍ ຈິງນີ້ມັນຍິ່ງກວ່າລະຄອນເດ້. ໂດຍ ເອົາ ບ່າວນິວກໍຊິໄດ້ມາຖາມເລື່ອງອະດີດຂອງທາງອ້າຍອາດພີ່ນ້ອງເອີຍ ກັບການໄປໄທເນາະ. ໂດຍ ທາງອ້າຍອາດໄປໄທ ໄປເຮັດວຽກຫຍັງ ເຮັດງານ ໂດຍ ມາຜ່ານວຽກຜ່ານງານຫຍັງມາແດ່. ໂດຍ. ກໍຫຼາຍຢູ່. ໂດຍ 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 ມີຫຍັງແດ່ນະອ້າຍອາດ ໄປເຮັດວຽກຢູ່ໄທ? ລົງໄປທີແລກນີ້ເດ້ ລົງໄປກຸງເທບທີແລກ ໄປໄທທີແລກເລີຍ. ໂດຍ. ອາຍຸ 20 ປາຍປີ 23 24 ປີ ໄປນີ້ ໄປເລີຍກຸງເທບເດ້. ລົງໄປຢູ່ພາກໃຕ້ ຢູ່ນະຄອນສີ ທຳມະລາດບໍ່? ແມ່ນ. ໄປລົງເຮືອ. ໂດຍ ໂດຍ. ໄປລົງເຮືອຢູ່ 18 ເດືອນ ແຕ່ວ່າ 18 ເດືອນນີ້ກໍເຂົ້າຝັ່ງເດືອນລະເທື່ອ ຫຼືວ່າເຂົ້າໄວເຂົ້າຊ້າແລ້ວແຕ່ເຮົາລາກປາໄດ້. ໂດຍ. ເຮັດວຽກຢູ່ທະເລພຸ້ນ ລາກປານີ້ ຢູ່ປະມົງ. ແຕ່ມັນເປັນລາກດ່ຽວ. ໂດຍ. ລາກໃນ ບໍ່ແມ່ນລາກນອກ ແບບວ່າລາກໄດ້ປາຄົບຈຳນວນແລ້ວກໍເຂົ້າຝັ່ງຫັ້ນນະ. ໂອ້ ຖ້າເຮົາໄດ້ໄວ ມັນນອກປາດຸ ເຮົາກໍໄດ້ເຂົ້າໄວ. ຄັນມັນບໍ່ນອກປາ ມັນກໍເດືອນກວ່າພຸ້ນແຫຼະ. ໂອ້ ຈັ່ງໄດ້ເຂົ້າເທື່ອໜຶ່ງ ເຂົ້າຝັ່ງ. ໂຕ ພີ່ນ້ອງເອີຍ ເຮືອເຂົ້ານະຄອນສີທຳມະລາດ ເຂົ້າຂະໜອມ ເກາະຂະໜອມ. ໂດຍ. ມີວຽກຫຍັງອີກ? ແລ້ວກໍອອກມາຢູ່ເຮືອ 18 ເດືອນ ບັດນີ້ເຮືອມາຂຶ້ນຄານ ມາຂຶ້ນຢູ່ແມ່ກອງ ເພິ່ນກໍໃຫ້ກັບບ້ານ ບັດນີ້ໃຜຊິກັບບ້ານກໍກັບບ້ານ. ຜູ້ຂ້າບໍ່ເລືອກກັບບ້ານ ຜູ້ຂ້າຢູ່ຕໍ່. ກໍໄປເຮັດ ໄປ ບັດນີ້ເຂົ້າມາເຮັດງານຢູ່ກຸງເທບເດ້ບັດນີ້. ໂດຍ. ເຂົ້າມາເຮັດງານຢູ່ກຸງເທບນີ້ກໍ ເຂົ້າມາທີແລກກໍຕົກງານຢູ່ 3 ເດືອນ. ບໍ່ມີວຽກບໍ່? ມັນບໍ່ແມ່ນວ່າບໍ່ມີວຽກ ຄົນເຮືອແຕ່ກ່ອນມັນຮິດກັນໄວ້ຜົມຍາວ. ແລ້ວຜູ້ຂ້າເປັນຜູ້ຈົ່ງຜົມຍາວບາດນີ້ 18 ເດືອນບໍ່ເຄີຍຕັດເລີຍ. ໂດຍ. ເຂົາລະບໍ່ຮັບເນາະ. ດຳກໍດຳ ແລ້ວຄົນຂຶ້ນຈາກເຮືອນະມັນດຳເດ້. ໂດຍ. ນ້ຳເຄັມເດ້. ໂດຍ. ມາແລ້ວກໍຕົກເຮືອ ຕົກງານກໍໄປນອນຢູ່ນຳໝູ່ຫັ້ນແຫຼະ ຫາງານຕິດປ້າຍໄປເຈີຢູ່ ເພິ່ນກໍບໍ່ຮັບ. ບັດຊິຮູ້ ໄປຮູ້ຈັກນຳໝູ່ວ່າ ບໍ່ຮັບຍ້ອນຜົມຍາວ. ໂດຍ ເລີຍໄດ້ຕັດບໍ່ນີ້? ເລົ່າ ເລົ່າໄປກ່ອນ. ມັນເລົ່າ ໂດຍ ເປັນຊັອດ ໂດຍ ເປັນຊັອດໄປເລີຍນະ. ໂດຍ ໂດຍ ໂດຍ. ແລ້ວກະທ່ຽວໄປໂຮງງານເຊົາກ້ວຍ ໄປຢູ່ ໄປກິນເຫຼົ້າປະຈຳນະ. ແຕ່ຄາວໄວລຸ້ນແຕ່ກີ້ເນາະ ກໍກິນແດ່ແລ້ວເຫຼົ້າກໍໄດ້ວ່າ ໂດຍ ບໍ່ຄືດຽວນີ້ ດຽວນີ້ກໍບໍ່ 10 ປາຍປີ ຈະເຂົ້າ 20 ປີແລ້ວບໍ່ໄດ້ກິນ. ໂດຍ. ມາແລ້ວກໍບັດນີ້ທ່ຽວໄປຫາໝູ່ຢູ່ໂຮງງານເຊົາກ້ວຍຫັ້ນ ໄປແລ້ວໄປອີກ ເພິ່ນກໍຕິດປ້າຍຢູ່ ໝູ່ກໍບໍ່ຍອມບອກເດ້ ຄົນຊື່ສົນ ຄົນສີສະເກດ. ໂດຍ. ມັນຢູ່ຈັງຫວັດສີສະເກດ ເປັນເພື່ອນກັນ ເປັນເພື່ອນສຸກເພື່ອນດິບກັນນີ້ແຫຼະ. ໂດຍ. ບັດນີ້ນະ ມັນເມົາມື້ນັ້ນ ມັນເວົ້າວ່າ ເພື່ອນມັນວ່າ ຖ້າມຶງຢາກມາເຮັດງານກັບກູນີ້ ມຶງຕັດຜົມແມ່ອາມ່າເອົາມຶງໂລດ ວ່າຊັ້ນ. ເພື່ອນມັນບອກ. ໂດຍ ເມົາເນາະ ຈຶ່ງບອກ. ໂດຍ. ມຶງຕັດຜົມແມ່ ຖ້າບໍ່ເມົາຄືຊິບໍ່ໄດ້ບອກເນາະ. ມຶງຕັດຜົມແມ່ ເພື່ອນວ່າຊັ້ນ ຄັນມຶງຕັດຜົມແລ້ວ ກູຊິສະໝັກກັບອາມ່ານີ້ ອາມ່າເອົາໂລດ ວ່າຊັ້ນ. ເວົ້າແທ້ບໍ່ ກໍວ່າຈັ່ງຊີ້ແຫຼະ ແນວຄົນກໍຢາກເຮັດງານຢູ່ແລ້ວເນາະ ຕົກງານມັນກໍອາໄສໝູ່ ມັນກໍພໍສ່ຳນັ້ນແລ້ວ ເຮົາກໍຢາກເປັນຕົວຂອງເຮົາເອງເນາະ. ໂດຍ. ມາແລ້ວກໍຕັດຜົມ ມັນຕັດສິນໃຈຕັດຜົມ ຕັດຜົມມາ ອາມ່າລາວບໍ່ຈື່ ນັ່ງຢູ່ ໃຄອະ ລາວຖາມ ໃຄ ຂໍໂທດນຳ ເວົ້າໄທນີ້. ໂດຍ. ໃຄອະ ອາມ່າຖາມ ອັນນ່າ ຄົນຊື່ສົນທີ່ວ່າເປັນເພື່ອນນະ ກໍເລີຍວ່າ ໄອ້ອາດໄງອາມ່າ ວ່າຊັ້ນ ໄດ້ງານທຳຍັງ ແຄ່ຖາມ ຖາມໄປຊີ້ໄດ້ ອາມ່າຖາມໄປຊີ້ໄດ້ ຜົມສັ້ນໄດ້ງານຍັງແລ້ວ ບໍ່ ໄດ້ງານທຳຍັງ ວ່າຊັ້ນ. ໂອ້ ຖ້າຕັດຜົມຕັ້ງນານ ອາມ່າຮັບຕັ້ງນານແລ້ວ ວ່າຊັ້ນ ໄປເອົາເສື້ອຜ້າໄປຢູ່ກັບອາມ່າເລີຍນະ ວ່າຊັ້ນ. ໂດຍ. ກໍໄດ້ງານແຕ່ມື້ນັ້ນເລີຍ. ເຮັດງານໂຮງງານເຊົາກ້ວຍ ເຮັດງານໂຮງງານເຊົາກ້ວຍ ແຕ່ເງິນເດືອນມັນກໍບໍ່ແພງ 2300 ເງິນເດືອນ ຊ່ວງນະບໍ່? ໂດຍ. ປາດໂທ້ ພີ່ນ້ອງເອີຍ 2300 ໄດ້ກິນຢູ່ນຳເພິ່ນ. ກິນຢູ່ນຳເພິ່ນຟຣີເບິດທຸກຢ່າງ ນ້ຳໃນຟຣີເບິດທຸກຢ່າງ ກໍຢູ່ຫັ້ນກໍຫຼາຍປີໃດ ຫຼາຍປີຢູ່. ໂດຍ. ແລ້ວກໍພໍຢູ່ໄປແລ້ວມັນກໍເລີ່ມເບື່ອເນາະ ຫຼາຍປີກໍເລີ່ມເບື່ອ ຢາກໄປຫາປະສົບການໃໝ່ໆ ຄືວ່າແຫຼະ. ໂດຍ. ຕັດສິນໃຈໄປຢູ່ຊົນບູລີບັດນີ້ ອອກຈາກຫັ້ນໄປຢູ່ຊົນບູລີ ໄປຢູ່ຊົນບູລີນີ້ກໍຫຼາຍປີຢູ່ ໄປຂາຍເຄື່ອງກໍ່ສ້າງ ຂາຍເຄື່ອງກໍ່ສ້າງນີ້ກໍມີເບິດທຸກຢ່າງແຫຼະ ອິດ ຫີນ ດິນ ປູນ ມີຄົບເບິດ. ແບກຫາມບໍ່? ແບກຫາມ ຮູ້ສຶກວ່າຮ່າງກາຍນີ້ມາຊຸດໂຊມແຮງມາສຸດຕອນນີ້ແຫຼະ ຕອນຢູ່ໂຮງງານ ຕອນໄປຂາຍເຄື່ອງກໍ່ສ້າງແຫຼະ. ກ່ອນຊິເປັນອັນນີ້ບໍ່? ກ່ອນຫຼັງຊິຍອກ. ໂດຍ ໂດຍ. ກ່ອນຫຼັງຊິຍອກ ຂາຍເຄື່ອງກໍ່ສ້າງນີ້ກໍໜັກຫັ້ນແຫຼະ ເຮັດງານເນາະ ອິດ ຫີນ ດິນ ປູນ ມີຄົບເບິດຫັ້ນແຫຼະ ກໍຢູ່ຫຼາຍປີຢູ່. ໂດຍ. ຢູ່ຫຼາຍປີເຕີບ ແລ້ວກໍບັດນີ້ກໍມາກໍເລີ່ມເບື່ອ ແລ້ວກໍຢາກໜີອີກແລ້ວບັດນີ້ ຢູ່ໄດ້ປະມານ 5-6 ປີນີ້ນະ ຢູ່ຫັ້ນ. ໂດຍ. ກັບມາບ້ານບັດນີ້ ກັບມາບ້ານ ລົງໄປກໍໄປຫາງານໃໝ່ ກໍໄປໄດ້ໂຮງງານລູກຊີ້ນ ໄປເຮັດໂຮງງານລູກຊີ້ນບັດນີ້. ໂດຍ. ຢູ່ນົນທະບູລີ ກັບເຂົ້ານົນເປັນລອບສອງ ລອບແລກກໍໄປຢູ່ໂຮງງານເຊົາກ້ວຍກັບນົນທະບູລີຄືກັນ. ໂດຍ. ກັບລອບສອງນີ້ກໍຢູ່ນົນທະບູລີຄືກັນ ແຕ່ຢູ່ຄົນລະຊອຍ ຢູ່ຄົນລະອຳເພີ. ໂຮງງານຄືກັນ? ບໍ່ໄດ້ ໂຮງງານລູກຊີ້ນນີ້. ໂອ້. ເຮັດລູກຊີ້ນຕອນນີ້ ກັບຈາກບ້ານ ໄປມາບ້ານແລ້ວກໍກັບລົງໄປ ແລ້ວກໍໄປຫາງານໃໝ່ ກໍເລີຍໄດ້ງານຢູ່ໂຮງງານລູກຊີ້ນ ກໍຢູ່ຫຼາຍປີຄືກັນນີ້ກໍໄດ້ 5-6 ປີພຸ້ນແຫຼະ. ໂດຍ ໂດຍ. ຢູ່ຫັ້ນແຫຼະ ກໍມາຢູ່ ແລ້ວກໍມັນມາເລີ່ມປ່ວຍ ກໍເລີ່ມປ່ວຍຢູ່ໂຮງງານລູກຊີ້ນນີ້ແຫຼະ. ແຕ່ວ່າຫຼັງຍອກນີ້ ຫຼັງຍອກນີ້ ຫຼັງຍອກມາຕັ້ງແຕ່ສົ່ງເຄື່ອງກໍ່ສ້າງຢູ່ຊົນບູລີແລ້ວ. ໂດຍ. ມາເລີ່ມປ່ວຍນີ້ກໍຢູ່ໂຮງງານລູກຊີ້ນນີ້ແຫຼະ ເລີ່ມມີອາການແລ້ວ ອາຍຸກໍຫຼາຍແລ້ວໄດ໋ ບັດນີ້ນະ 30 ກວ່າແລ້ວ ຊິເຂົ້າ 40 ແລ້ວ. ໂດຍ. ແລ້ວຢູ່ໄປຢູ່ມາແລ້ວກໍປ່ວຍແລ້ວບັດນີ້ ເປັນອອດໆແອດໆ ເຮົາເຮັດງານໜັກຫຼາຍເດ້. ໂດຍ ໂດຍ. ເປັນຊັ້ນນີ້ ທາງລຸງອາດເປັນມາຈັກປີແລ້ວ? ເຂົ້າປີທີ 4 ປີນີ້. ຊັ້ນນີ້ໄດ໋? ໂດຍ. ໂດຍ ໂດຍ. ອ່ະ ຕໍ່ໄດ້ບາດນີ້. ແລ້ວກໍມາຢູ່ໂຮງງານລູກຊີ້ນ ແລ້ວກໍເລີ່ມປ່ວຍແລ້ວບັດນີ້ ເລີ່ມປ່ວຍແລ້ວກໍເລີ່ມເງິນເກັບເງິນອອມກໍເລີ່ມຖົດຖອຍລົງແລ້ວ. ໂດຍ. ຈົນປ່ວຍແລ້ວກໍມາຮັກສາຢູ່ບ້ານ ເມືອຮັກສາຢູ່ພຸ້ນແຫຼະ. ຮັກສາຢູ່ພຸ້ນບໍ່ຫາຍ ມາຮັກສາຢູ່ບ້ານ ມາຮັກສາຢູ່ແກ້ງກອກເຮົານີ້. ໂດຍ ມາຮັກສາໝໍລາວເຮົາ. ພື້ນເມືອງບໍ? ແມ່ນ ກ່ອນຊິມານີ້ກໍຍ່າງບໍ່ໄດ້ຢູ່ປະມານ 5-6 ເດືອນ. ໂດຍ ຊີວິດມັນພິກຜັນຕອນນີ້ແຫຼະ ຊີວິດ. ໂດຍ ໂດຍ ຈາກທີ່ຄົນມີເງິນເກັບເງິນອອມກໍມາຕອນນີ້ແຫຼະ ແລ້ວມັນກໍຢືນໂຕບໍ່ໄດ້ເລີຍ. ໂດຍ ພໍເຮົາເຂົ້າສູ່ໄວຊະລາ ອາຍຸຫຼາຍແລ້ວ ມັນກໍໂລກມາລະມາ ເຮົາສູ້ໜັກເກີນເນາະ. ໂດຍ ມາມີໂລກເຂົ້າຕົນເຂົ້າໂຕ ແລ້ວກໍຊຸດໂຊມລົງໄປ. ໂດຍ ຈົນມາລ່າສຸດນີ້ກໍມາເປັນມືສັ່ນນີ້ແຫຼະ. ຜູ້ຂ້າໄປກຸງເທບ 20 ປາຍປີ ຜູ້ຂ້າບໍ່ຄ່ອຍຍ້າຍງານເດ້. ໂດຍ ຢູ່ເປັນຫຼັກເປັນແຫຼ່ງ. ເພາະວ່າເຮົາຄິດວ່າເຮົາຍາກເຮົາຈົນຫັ້ນນະ ເຮົາກໍຢາກມີທີ່ເພິ່ງພາອາໄສ. ໂດຍ ຖ້າເຮົາເຈັບເຮົາເປັນມາກໍພໍໄດ້ໃຫ້ເຖົ້າແກ່ເບິ່ງເຮົາ ກໍສົມດັ່ງທີ່ວ່າເຮົາຢູ່ເປັນຫຼັກເປັນແຫຼ່ງຢູ່. ໂດຍ ຢູ່ໂຮງງານລູກຊີ້ນ ຕອນເຈັບຕອນເປັນເພິ່ນກໍເບິ່ງດູແລຄັກແນ່. ໂດຍ ພາໄປຫາໝົດຫາໝໍ. ຈົນໄດ້ເຈາະຫຼັງເຈາະຫຍັງນີ້ແຫຼະ. ເຈາະຫຼັງບໍ? ໂດຍ ເຈາະຫຼັງແບບໃດນະ? ແທງຜີໃນທ້ອງນີ້ ບ້ານເຮົາເອີ້ນວ່າເປັນຜີໃນທ້ອງ. ແລ້ວເພິ່ນຊິໃສ່ເຂັມ ໂດຍ ແທງເຂົ້າໄປຂ້າງຫຼັງເຮົານີ້ໃຫ້ໜອງອອກມານະ. ແລ້ວເຂົາເປັ່ງໜອງອອກເນາະ. ໂດຍ ໂດຍ ຂໍອະນຸຍາດນຳເດີພີ່ນ້ອງເອີຍ ຜູ້ໃດທີ່ ຂໍອະນຸຍາດ ຮັບປະທານເຂົ້າເນາະພີ່ນ້ອງເອີຍ. ກຳລັງກິນເຂົ້າກິນນ້ຳກັນ ກໍເວົ້າເລື່ອງ ໂດຍ ບໍ່ຄ່ອຍສຸພາບແດ່. ໂດຍ ກໍຂໍປະທານໂທດນຳ. ໂດຍ ບ່າວນິວເພິ່ນຢາກຮູ້ຈັກປະຫວັດເລື່ອງການໄປເຮັດງານຢູ່ກຸງເທບ ວ່າຜ່ານຫຍັງມາແດ່. ໂດຍ ນັ່ງລົມກັນຫຼິ້ນແລ້ວພີ່ນ້ອງເອີຍ ກີ້ນີ້ນະ ລົມໜ້ອຍໜຶ່ງແລ້ວກະ ບ່າວນິວກໍຄິດເນາະວ່າ ເອົາອອກມາເລົ່າໃຫ້ພີ່ນ້ອງເບິ່ງ ໄດ້ຟັງໄດ້ຫຍັງນຳກັນພີ່ນ້ອງເອີຍ. ເອົາ ມາຕໍ່ເລີຍ. ຮອດໃສເລີຍ? ຮອດເລື່ອງແທງອັນນັ້ນແຫຼະ ແທງຫຼັງ ແທງຂ້າງຫຼັງ. ໂດຍ ແລ້ວກໍເຖົ້າແກ່ເພິ່ນກໍດີ ໂຮງງານລູກຊີ້ນກໍໄດ້ ເພິ່ນກໍພາໄປຫາໝົດຫາໝໍ ເສຍເງິນເສຍຄຳນຳ ຈ່າຍຄ່າຢົກຄ່າຢາໃຫ້ບາງຢາ. ແຕ່ຕອນນັ້ນໃຊ້ບັດ 30 ບາດຢູ່. ໂດຍ ແຕ່ວ່າບາງຢາ ບາງລາຍການມັນກໍໃຊ້ເງິນສົດ ກໍເພິ່ນກໍອອກໃຫ້ ຕອນຢູ່ໂຮງງານລູກຊີ້ນ. ໂດຍ ຕອນເລີ່ມປ່ວຍທີແລກ ແລ້ວກະວັນນີ້ກະໄປກວດຢູ່ສອງເທື່ອສາມເທື່ອ ບັດນີ້ເລີ່ມຍ່າງບໍ່ໄດ້ແລ້ວ ບັດນີ້ເປັນມາ 3-4 ເດືອນ ເລີ່ມຍ່າງບໍ່ໄດ້ ມັນເຈັບຕັ້ງແຕ່ນ່ອງນີ້ຂຶ້ນມາຫາສະໂພກຂ້າງຂວານີ້. ໂດຍ ຍ່າງໄປໄກກໍໄດ້ເຊົາເມື່ອຍແລ້ວບັດນີ້. ມັນເຈັບເດ້. ໂດຍ ມັນເຈັບ ແລ້ວກໍໄປຮັກສາ ໄປທຸກຢ່າງ ໄປສີດທຸກຢ່າງນະ ແລ້ວກໍເລີ່ມຍ່າງບໍ່ໄດ້ແລ້ວບັດນີ້ ເລີ່ມຢູ່ກັບທີ່ແລ້ວໄດ໋ບັດນີ້. ໂດຍ ແລ້ວກໍຕັດສິນໃຈວ່າມາບ້ານ ມາບ້ານກໍເໝົາລົດມາເດ້ ເໝົາລົດໂຮງບານມາ ລົດ ໂອ້ ລົດຕິດວອດນັ້ນເດ້. ໂດຍ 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 ລົດໂຮງບານ. ໂດຍ ລົດ ລົດເຈ້ເພິ່ນເໝົາໃຫ້. ໂດຍ ສົ່ງຮອດມຸກດາຫານ ຮອດແຄມໂຂງເລີຍ. ໂດຍ ຮອດສະພານມິດຕະພາບໄທລາວ. ແລ້ວໃຜໄປເອົາບັດນີ້? ຈ້າງລົດບ້ານເຮົານີ້ໄປຕໍ່ອີກ. ລົດກູ້ໄພບໍ່? ບໍ່ ລົດທຳມະດານີ້. ໂດຍ ໂດຍ ລົດຕູ້ທຳມະດາ. ທີແລກເພິ່ນວ່າເພິ່ນຊິມາສົ່ງຮອດພີ້ ສົ່ງຮອດແກ້ງກອກເລີຍ. ໂດຍ ເພາະວ່າຕິດຕໍ່ໝໍໄວ້ເດ້ ຕິດຕໍ່ໝໍຢູ່ແກ້ງກອກໄວ້. ໂດຍ ໝໍລາວເຮົາຫັ້ນນະ. ໂດຍ ໝໍທາງນັ້ນຫັ້ນມັນເບິດຫວັງແລ້ວ ວ່າງ່າຍຊະ. ຄິດວ່າຂະໜາດຢູ່ກຸງເທບຍັງຮັກສາບໍ່ຫາຍແລ້ວນະ ໂດຍ ກໍເລີຍມາເພິ່ງທາງນີ້ລອງເບິ່ງ ກໍໄດ້ຜົນໄດ໋ພີ່ນ້ອງເອີຍ. ອັນນີ້ຜູ້ຂ້າບໍ່ໄດ້ ໝໍລາວນີ້ບໍ່? ໝໍອັນປະເທດອັນ ໝໍເປົ່າໝໍພົ່ນບ້ານເຮົານີ້ນະ. ໂດຍ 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 ຮົມຮາກໄມ້ ຮົມຮາກໄມ້ ຮົມຮາກຢານີ້ແຫຼະ. ໂດຍ ກໍໄດ້ຜົນໄດ໋ ເມືອງເນາະ ຂ້າບໍ່ໄດ້ລົບຫຼູ່ເດີເລື່ອງນີ້ເດີ. ໃຜຊິລົບຫຼູ່ກໍແລ້ວແຕ່ ໃຜຊິເຊື່ອກໍເຊື່ອ ໃຜບໍ່ເຊື່ອກໍແລ້ວແຕ່ ແຕ່ຜູ້ຂ້າຫັ້ນເຊື່ອ ເພາະວ່າຜູ້ຂ້າກັບມາໄດ້ຊຸມື້ນີ້ກໍຍ້ອນໝໍເປົ່າໝໍພົ່ນ. ໂອ້ ຜູ້ຂ້າບໍ່ໄດ້ລົບຫຼູ່ອັນນີ້ນະ ແລະກໍບໍ່ໄດ້ເວົ້າໃຫ້ພີ່ນ້ອງເຮົາເຊື່ອເດີພີ່ນ້ອງເດີ. ໂດຍ ຂໍໂທດຂໍອະໄພນຳ ມັນເກີດກັບຕົວຜູ້ຂ້າເອງຈິງໆແທ້ໆນີ້ນະ. ຄິດວ່າຈະມາກິນຮາກໄມ້ຫຍັງຊື່ໆໄດ໋ ມາກິນຮາກໄມ້ ແລ້ວກໍເພິ່ນເປົ່າພ້ອມ. ໂອ້ ໂດຍ ເພິ່ນເປົ່າ ເພິ່ນຮົມຢາຮົມຫຍັງພ້ອມ. ໂດຍ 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 ຄິດວ່າ ບໍ່ໄດ້ໂຄສະນາຊວນເຊື່ອເດີພີ່ນ້ອງເດີ ຢ່າດຣາມາເດີ. ໂດຍ ຄືວ່າເລົ່າປະສົບການຊີວິດຈິງ ໂດຍ ຜູ້ຂ້ານີ້ ຜູ້ຂ້າຄົບພົບມາກັບໂຕຈິງຜູ້ຂ້າ. ໂດຍ ມາຮັກສານຳເພິ່ນຍ່າງບໍ່ໄດ້ເດ້ບັດນີ້ ລົງຈາກລົດນີ້ຫາບໃສ່ຜ້າ. ເຈົ້າມາແຕ່ພຸ້ນເຈົ້າຍ່າງບໍ່ໄດ້ເລີຍ? ຍ່າງບໍ່ໄດ້. ຄິດວ່າຈະເປັນ ສັ້ນມາ ຈັບສີ່ຄົນ ຈັບຫູຜ້າຫົ່ມສີ່ແຈເອົາລົງ. ໂດຍ ຮັກ ຫາກຄວາມຈຳນີ້ໄດ້ໝົດບໍ່? ຫຶ? ຄວາມຈຳຫຍັງນີ້ຮູ້ໝົດ ຮູ້ເບິດ ເວົ້າຈາຫຍັງກໍເປັນຄົນປົກກະຕິນີ້ແຫຼະ ແຕ່ກໍບໍ່ໄດ້ສັ່ນພ້ອມໄດ໋ຕອນນັ້ນ ແຕ່ຫາກຍ່າງບໍ່ໄດ້ແລ້ວ ມັນກໍເຈັບ ອ່ອນແຮງບໍ່? ມັນກໍບໍ່ອ່ອນແຮງ ແຕ່ວ່າມັນຍ່າງບໍ່ໄດ້ ຍ່າງແລ້ວມັນເຈັບ ໂອ້ ມັນເຈັບລ້າວລົງຂາ ໂດຍ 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 ແລ້ວກໍໃຊ້ເວລາ ເພິ່ນໃຊ້ເວລາຢູ່ປະມານ 2 ເດືອນກັບ 15 ມື້ ເປົ່າຫາບໍ່? ໂດຍ ຍ່າງໄດ້ເລີຍບັດນີ້? ກໍເລີ່ມຝຶກຍ່າງ ເລີ່ມຝຶກນັ່ງກ່ອນທີແລກ ຈາກຄົນທີ່ນອນຢູ່ 6-7 ເດືອນນະ ໂດຍ ມາຮັກສາຢູ່ນຳເພິ່ນນະ 2 ເດືອນກັບ 15 ມື້ ໝໍຢູ່ໃສ? ແກ້ງກອກເຮົານີ້ ແກ້ງກອກເຮົານີ້ແຫຼະ ແຕ່ບໍ່ຂໍເອີ່ຍຊື່ເພິ່ນ ບໍ່ຂໍເອີ່ຍບ້ານເພິ່ນ ເວົ້າແຕ່ວ່າແກ້ງກອກເນາະ ໂດຍ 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 ເພາະວ່າບໍ່ຢາກໃຫ້ມັນພາດພິງໄປເຖິງເພິ່ນ ແຕ່ວ່າເພິ່ນກໍເສຍຊີວິດໄປແລ້ວລະ ເພິ່ນກໍເສຍຊີວິດໄປແລ້ວລະ ໂດຍ ແລ້ວກໍບັດນີ້ ຮອດໃສແລ້ວວະ ຮອດເລີ່ມນັ່ງເນາະ ໂດຍ ໂດຍ ແມ່ນໆໆ 2 ເດືອນກັບ 15 ມື້ ເພິ່ນທຳການຮັກສາຢູ່ຫັ້ນ ກໍນອນຢູ່ແຄແບບນີ້ ນອນຢູ່ຕຽງແບບນີ້ ຕຽງແບບນີ້ ນອນຢູ່ ໂດຍ ຕາລ່າງເຮືອນເພິ່ນ ມື້ທີ 200 ມື້ທີ 2 ເດືອນ 15 ມື້ຫັ້ນ 2 ເດືອນກັບ 15 ມື້ ມື້ທີ 15 ນັ້ນ ມັນມີຄວາມຮູ້ສຶກວ່າຢາກລຸກນັ່ງ ບັນດານຢູ່ໃນໃຈເຮົານີ້ເອງ ໂດຍ ໂດຍ ວ່າຄືຊິນັ່ງໄດ້ວ່າຊັ້ນ ກໍເລີຍເວົ້າກັບພໍ່ໝໍວ່າຢາກນັ່ງເດ້ພໍ່ໝໍ ເຈົ້າຊິນັ່ງໄດ້ບໍ່ ເພິ່ນວ່າ ເຈົ້າຊິບໍ່ເຈັບບໍ່ ໂດຍ ໃນໃຈນີ້ມັນບົ່ງບອກວ່າຢາກນັ່ງ ກໍຕັ້ງແຕ່ມື້ນັ້ນມາກໍເລີ່ມນັ່ງ ເລີ່ມນັ່ງ ແລ້ວກໍເລີ່ມຍ່າງ ສັກໄມ້ຄັນເທົ້າຍ່າງ ຮຽນຍ່າງ ຍ່າງໄດ້ເລີຍ ເລີ່ມແຕ່ດີຕັ້ງແຕ່ມື້ນັ້ນເລີຍ ໂອ້ ແລ້ວອາການມັນກໍບໍ່ໄດ້ສັ່ນແບບນີ້ ໂດຍ ພໍບັດນີ້ແຫຼະ ແຕ່ວ່າບາດແຜຂ້າງຫຼັງນີ້ຍັງບໍ່ທັນໄດ້ເຊົາໃດ ດຽວນີ້ໃດ ບໍ່ແລ້ວ ຕອນນັ້ນນະ ຕອນທີ່ວ່າຮັກສາຢູ່ ໂດຍ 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 ເພິ່ນນະ ເພິ່ນກໍໃຫ້ຮາກໄມ້ໄປຝົນທາຢູ່ປະຈຳ ໂດຍ ເພາະວ່າບາດແຜນີ້ມັນໃຊ້ເວລາຢູ່ເປັນປີ ຮັກສາ ຈັ່ງເຊົາໃດ ຈັ່ງໄດ້ເຊົາ ຈັ່ງໄດ້ຈອດ ເພາະວ່າເຮົາຮັກສາຂ້າງໃນອອກມາຫາຂ້າງນອກເດ້ ໂດຍ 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 ຂ້າງນອກນີ້ມັນຈອດ ມັນກໍໄດ້ໄປຂວ້າໃຫ້ໝໍເຂົາຂວ້າ ໃຫ້ມັນເປັນແຜ ສະນັ້ນມັນໃສ່ໜອງ ໂດຍ ບໍ່ຊັ້ນມັນຫຸບໜອງເນາະ ແມ່ນ ມາແລ້ວກໍໄປຂວ້າຢູ່ສອງເທື່ອສາມເທື່ອພຸ້ນແຫຼະ ໄປຂວ້າໃໝ່ນະ ໃຫ້ມັນເປັນແຜໄວ້ນະ ໃຫ້ນ້ຳມັນຊຶມອອກມາ ໂດຍ ຂໍໂທດເດີ ພີ່ນ້ອງເດີ ຄັນໃນເມື່ອທີ່ວ່າເລົ່າແລ້ວກໍເລົ່າໃຫ້ມັນລະອຽດໄປເລີຍ ໂດຍ ມາແລ້ວກໍໃຊ້ເວລາຮັກສາບາດໂຕນີ້ນີ້ຢູ່ປະມານເກືອບເປັນປີ ໂດຍ ຈັ່ງຄ່ອຍໄດ້ຫາຍເຊົາ ພໍຫາຍເຊົາແລ້ວກໍຍ່າງກໍ ຢາກວ່າປົກກະຕິ ຄືຄົນປົກກະຕິນີ້ແຫຼະ ໂດຍ ແລ້ວບັດນີ້ຜູ້ຂ້າກັບລົງໄປເຮັດງານຢູ່ກຸງເທບຕໍ່ ບັດນີ້ໄປເຮັດຢູ່ໂຮງງານລູກຊີ້ນ ອັນປົວດີແລ້ວກັບໄປຄືນອີກ ໂດຍ ແຜ ແຕ່ແຜໂຕທີ່ວ່າໝໍເພິ່ນແທງນີ້ ຍັງບໍ່ດີຊ້ຳ ຫຸ້ມແລ້ວ ດີແລ້ວ ດີເບິດແລ້ວນະ ດີເບິດແລ້ວນະ ໂດຍ ກັບລົງໄປເຮັດງານກຸງເທບຕໍ່ບັດນີ້ ກັບລົງໄປເຮັດງານຢູ່ກຸງເທບຕໍ່ ຢູ່ໂຮງງານລູກຊີ້ນໝ່ອງເກົ່າ ໂດຍ ຮູ້ສຶກວ່າມືນິ້ວຊີ້ນີ້ເລີ່ມກະດິກ ສັ່ນເອງ ໂດຍ ກະດິກ ຄ່ອຍກະດິກ ດິກໆໆ ເລີ່ມກະດິກແລ້ວບັດນີ້ ວ່າກໍແປກຢູ່ວ່າ ຄິດວ່າຕົວເອງເມື່ອຍ ກໍບໍ່ໄດ້ເອົາໃຈໃສ່ ໂດຍ ຈົນມາເຖິງທຸກວັນນີ້ ພໍຢູ່ໂຮງງານລູກຊີ້ນໄດ້ປີໜຶ່ງແຫຼະ ປ່ຽນງານບັດນີ້ ໂດຍ ປ່ຽນງານໄປຢູ່ໂຮງງານຕູ້ເຊື່ອມເຫຼັກນີ້ ເຊື່ອມເຫຼັກກໍເປັນອີກເຈົ້າກະ ເຮັດງານໂຮງງານຕູ້ເຊື່ອມເຫຼັກ ໂອ້ ປະກອບຕູ້ເຊື່ອມ ຜະລິດ ໂດຍ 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 ຜະລິດໜ່ວຍຕູ້ເຊື່ອມເຫຼັກຫັ້ນນະ ໂດຍ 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 ທີ່ວ່າເຈ້ເພິ່ນທຸກວັນນີ້ລະ ໂດຍ ແລ້ວກໍມັນກໍມີອາການຂຶ້ນມາແລ້ວ ບັດນີ້ອາການເລີ່ມແຮງຂຶ້ນ ແຮງຂຶ້ນແລ້ວບັດນີ້ ອັນນີ້ມືສັ່ນ ຈົນມາເຂົ້າປີທີ 4 ໄປກວດເບິ່ງ ໂຮງງານ ມາຢູ່ໂຮງງານຕູ້ເຊື່ອມເຫຼັກນີ້ໄດ້ 3 ປີ ໂດຍ ເພິ່ນກໍພາໄປຫາໝໍ ຍ່າງເຂົ້າປີທີ 4 ເພິ່ນພາໄປຫາໝໍ ກໍຄືວ່າປີທີ 4 ກໍປີນີ້ແຫຼະ ໂດຍ ປີທີ່ແລ້ວນະ ບໍ່ແມ່ນປີນີ້ ປີທີ່ແລ້ວ ໂດຍ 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 ຍ່າງເຂົ້າປີທີ່ແລ້ວ ເຂົ້າປີທີ 4 ເພິ່ນກໍເລີຍວ່າສັ່ນແຮງ ເພິ່ນເລີຍພາໄປຫາໝໍ ສັ່ນ ເຈົ້າກໍຍັງເຮັດວຽກຢູ່ຕອນນະ ເຮັດວຽກຢູ່ ເພິ່ນກໍເລີຍພາໄປຫາໝໍ ບັດນີ້ພາໄປຫາໝໍ ເພິ່ນກໍໄປກວດ ກວດໄປກວດມາ ແລ້ວເພິ່ນວ່າ ໝໍວິນິດໄສອອກມາວ່າເປັນໂລກພາກິນສັນ ແຕ່ວ່າບໍ່ແນ່ໃຈວ່າ ອັນນ່າ ປະສາດຈຸດໃດມັນເປັນ ມັນເສຍຫາຍ ມັນສຶກຫຼໍຫັ້ນ ບໍ່ສາມາດບອກໄດ້ ຕ້ອງໄປເຂົ້າເຄື່ອງສະແກນສະໝອງ CT ສະແກນບໍ? ໂດຍ ບັດນີ້ແຫຼະຜູ້ຂ້າຫັ້ນບໍ່ມີເງິນໄປຕໍ່ ໂດຍ ແລ້ວກໍເລີຍຢຸດໄປສ່ຳນັ້ນ ແລ້ວກໍມັນກໍສັ່ນແຮງ ແລ້ວກໍເລີຍກັບມາບ້ານນີ້ລະ. ປົວດີບໍ່? ບໍ່ດີແຫຼະ. ປົວບໍ່ດີ. ເພາະວ່າຜູ້ຂ້າບໍ່ໄດ້ໄປຕໍ່ເດ້ ຕວດແລ້ວ ບັດນີ້ເພິ່ນໃຫ້ໄປເຂົ້າເຄື່ອງສະແກນສະໝອງ ແລ້ວບັດນີ້ຜູ້ຂ້າບໍ່ມີເງິນ. ໂດຍ. ມັນໝື່ນປາຍເດ້ ເຂົ້າເຄື່ອງສະແກນສະໝອງ ຜູ້ຂ້າບໍ່ມີເງິນ ກໍເງິນທີ່ວ່າ ຖ້າພີ່ນ້ອງຖາມວ່າເງິນທີ່ຫາມາໄດ້ເອົາໄປໃສ ກໍໃຊ້ຈ່າຍໃນຕອນທີ່ຜູ້ຂ້າໂຊ ຕັ້ງແຕ່ຕົ້ນມາເຖິງປັດຈຸບັນນີ້ລະ. ໂດຍ ໂດຍ. ກໍຄືເລົ່າໃຫ້ຟັງ ໃຊ້ບັດ 30 ບາດຄືໃຊ້ເງິນວ່າຊັ້ນ. ໂດຍ. ບາງລາຍການຢາ ບາງລາຍການມັນກໍຕ້ອງໃຊ້ເງິນສົດ ເຮົາກໍຕ້ອງຈົກໄປໃຊ້ ຢ່າງຄ່າລົດຄ່າເຮືອນີ້ ເຮົາກໍຕ້ອງຈົກໄປໃຊ້. ໂດຍ. ແບບນີ້ເນາະ ມັນເປັນແບບນີ້. ໂຕ ພີ່ນ້ອງເອີຍ. ອັນນີ້ຊີວິດຈິງ ອັນນີ້ຊີວິດການເດີນສາຍກຸງເທບ ໂດຍ ຂອງຜູ້ຂ້າ. ປານເບິ່ງໜັງ ພີ່ນ້ອງເອີຍ ລາວກໍໄດ້. ແທ້ ອັນນີ້ຄືຊີວິດຈິງເດ້ ບໍ່ໄດ້ເສແສຮ້ງ ບໍ່ໄດ້ປັ້ນເລື່ອງປັ້ນແຕ່ງຫຍັງ. ໂດຍ. ເຮັດອັນນ່າ ຢູທູບ ຄົນໃດມາຖາມຜູ້ຂ້າກໍເລົ່າ ຖ້າຜິດພຽນນີ້ ຜູ້ຂ້າຍອມຮັບ. ເຄີຍເລົ່າແລ້ວບໍ່? ກໍມີເພິ່ນຖາມມາ ແຕ່ວ່າເພິ່ນຖາມຊ່ວງເພິ່ນຊັອດ. ໂດຍ ໂດຍ. ທຸກຊ່ອງມາ ທຸກໆ ເຈົ້າບໍ່ໄດ້ເລົ່າລະອຽດອັນນີ້ບໍ່? ບໍ່. ມີຊ່ອງບ່າວນິວນີ້ແຫຼະ. ໂອ້ ຄົນພິເສດເດ້ບ່າວນິວນີ້ເນາະ. ຄືວ່າເລົ່າຕັ້ງແຕ່ຕົ້ນ ຈົນຈົບ ທີ່ວ່າລົງໄປໄທນະ. ໂດຍ ໂດຍ ໂດຍ. ມີຊ່ອງບ່າວນິວຄົນດຽວ. ພີ່ນ້ອງເອີຍ ໝົດແລ້ວບໍ່ນີ້ຫາ? ກໍຍັງບໍ່ໝົດ. ແລ້ວກໍພໍຕວດແລ້ວບັດນີ້ ເພິ່ນວ່າເປັນໂລກ ເພິ່ນວິນິດໄສວ່າເປັນໂລກພາກິນສັນ ເພິ່ນກໍເລີຍຈັດຢາໃຫ້ກິນ ກິນກໍຖາມວ່າໂລກນີ້ມັນຮັກສາໄດ້ບໍ່? ບາງໝໍກໍວ່າຮັກສາໄດ້ ບາງໝໍກໍວ່າຮັກສາບໍ່ໄດ້ ບາງ FC ກໍວ່າຮັກສາໄດ້ ບາງ FC ບາງຄົນກໍວ່າຮັກສາບໍ່ໄດ້. ໂດຍ. ໂດຍ ມີແຕ່ກິນຢາບັນເທົາໄວ້ ບໍ່ໃຫ້ມັນກຳເລີບຂຶ້ນໄປແຮງກວ່າເກົ່າ. ນະ. ໂດຍ. ອັນນີ້ເຮົາກໍຟັງໄວ້ຫູເນາະ ຟັງຫູໄວ້ຫູ. ໂດຍ. ຟັງໃຫ້ເປັນກຳລັງໃຈກໍເປັນກຳລັງໃຈ ຟັງໃຫ້ທໍ້ໃຈກໍເປັນທໍ້ໃຈນະ. ໂດຍ. ແຕ່ຜູ້ຂ້າຫັ້ນຊິນແລ້ວ ໃຜຊິເວົ້າຈັ່ງໃດກໍຢ່າ ຜູ້ຂ້າກໍກິນຢາໄປເລື້ອຍໆ ທຸກມື້ນີ້ກໍກິນຢາ. ທາງຢາໄອລີເອົາມາໃຫ້ກໍກິນບໍ່? ໂດຍ ກິນທຸກມື້ຫັ້ນລະ. ໄຄແນ່ບໍ່ເຈົ້າວ່າ? ກໍແດ່ຄືບ່າວນິວເຫັນນີ້. ຕອນກີ້ແຮງເດ້ເນາະ ຕອນຢູ່ພຸ້ນເນາະ. ໂດຍ. ປ້າ ໄດ້ຈັກເດືອນໜຶ່ງເນາະ? ກໍຫຼາຍເດືອນເດ້ ເລີ່ມກິນຢານີ້. ກິນຢາຫຼາຍເດືອນແລ້ວບໍ່? ໂດຍ 2-3 ເດືອນແລ້ວ. ໂດຍ. ກໍຕັ້ງແຕ່ເລີ່ມທຳຄລິບເນາະ. ໂດຍ. ເລີ່ມຊ່ວຍ ເພິ່ນເລີ່ມມາຊ່ວຍເຫຼືອກໍກິນມາຕະຫຼອດ. ໂດຍ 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 ເອົ້າ ບາດນີ້ກໍຊິໄດ້ຂໍຈົບກ່ອນເດີ ທາງ ສ່ຳນັ້ນແຫຼະພີ່ນ້ອງ. ໂດຍ ໂດຍ ໂດຍ. ຊີວິດການເດີນສາຍກຸງເທບຂອງຜູ້ຂ້າກໍເປີດເຜີຍໄດ້ສ່ຳນີ້ແຫຼະ. ໂດຍ ເພາະວ່າທາງບ່າວພັນໄຊກໍໄດ້ມາແລ້ວພີ່ນ້ອງເອີຍ. ໂດຍ. ບາດນີ້ກໍຊິເປີດຊ່ວງໃຫ້ທາງບ່າວພັນໄຊສືບຕໍ່ເດີພີ່ນ້ອງເອີຍ ບາດນີ້ກະ ໂດຍ ສະບາຍດີ. ບ່າວນິວກໍ ໂດຍ ບ່າວນິວຂໍລ່ຳຂໍລາເດີ ຂອບໃຈພໍ່ແມ່ພີ່ນ້ອງທີ່ເບິ່ງຄລິບຈົນຈົບເນາະພີ່ນ້ອງເນາະ. ໂດຍ. ບ່າວນິວກໍຂອບອົກຂອບໃຈຫຼາຍໆທີ່ເຂົ້າມາຄອມເມັນ. ເວົ້າບໍ່ມ່ວນ ເວົ້າບໍ່ເຂົ້າຫູພີ່ນ້ອງປານໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ໂດຍ. ກໍຄືຊີວິດການເດີນສາຍກຸງເທບຂອງຜູ້ຂ້າ ກໍຄືຜູ້ຂ້າເລົ່າຫັ້ນລະ. ໂດຍ. ບໍ່ໄດ້ສວຍຫຼູຄືຄົນອື່ນເຂົາ ແຕ່ກໍສູ້ ເອົາຄວາມສູ້ ຄວາມຂະຫຍັນ ບາກບັ່ນ ຄວາມບາກບັ່ນສູ້ຊີວິດມາ ສູ້ມາ ຈົນມາເຖິງທຸກວັນນີ້ກໍຍັງສູ້ຢູ່. ໂດຍ. ເຖິງວ່າຊິເຈັບຊິປ່ວຍກໍຍັງສູ້ຢູ່ ກໍຝາກພໍ່ແມ່ພີ່ນ້ອງທັງທ່ານພິຈາລະນາແດ່ເດີ ພີ່ນ້ອງເດີ. ໂດຍ. ບາຍບາຍເດີພີ່ນ້ອງ ບາດນີ້ຂໍລາກ່ອນເດີ.